ສະບາຍດີ, ຄລິບນີ້ຈະມາແນະນຳວິທີການເອົາລິ້ງສົ່ງໃຫ້ໝູ່ເພື່ອນຂອງເຮົາສະໝັກຕໍ່. ໃຫ້ເຮົາກົດເຂົ້າແອັບຂອງເຮົາໄປເລີຍເນາະ. ອັນນີ້ໃຫ້ເຮົາໃສ່ລະຫັດຜ່ານ, ລະຫັດສະມາຊິກຂອງເຮົາ ພ້ອມດ້ວຍລະຫັດຜ່ານ ແລ້ວກໍເຂົ້າລະບົບໄປເລີຍ. ລໍຖ້າບຶດໜຶ່ງເນາະ. ຫຼັງຈາກເຂົ້າມາແລ້ວ, ໂຕນີ້ເປັນໂປຣໂມຊັນເນາະ, ເປັນໂປຣໂມຊັນ ຄືໃຫ້ເຮົາກົດຄວາຍຕີນກາອອກໄປເລີຍ. ຫຼັງຈາກນັ້ນໃຫ້ເຮົາເລື່ອນລົງມາ, ລົງມາ, ລົງມາ QR code ເນາະ, QR code ເມນູໂຕນີ້ ເຮົາກົດເຂົ້າໄປເລີຍ. ກົດເຂົ້າມາແລ້ວ, ສຳລັບຄົນທີ່ຢູ່ໃກ້ຢູ່ໝໍ້ ທີ່ເຮົາແນະນຳໂດຍຕົງ ແມ່ນຢູ່ໝໍ້ກັນວ່າຊັ້ນຊະ ຫຼືວ່າຢູ່ນຳກັນ ສາມາດດາວໂຫຼດແອັບແລ້ວສະແກນ QR code ນີ້ໄດ້ເລີຍເນາະ. ໃຊ້ແອັບ WePay ຂອງເຮົາເປັນໂຕສະແກນ ສະໝັກໄດ້ເລີຍ. ແລ້ວກໍໂຕທີສອງ ສາມາດ ເມນູໂຕນີ້ສາມາດສະໝັກຜ່ານໂທລະສັບຂອງເຮົາເອງເນາະ. ບັງເອີນວ່າສົມມຸດວ່າໂທລະສັບຂອງຄົນອື່ນແບັດໝົດບໍ ຫຼືວ່າເກີດບັນຫາຫຍັງຂຶ້ນເນາະ ຫຼືວ່າດາວໂຫຼດແອັບບໍ່ທັນໄດ້ ຈັ່ງຊີ້ນະ ຫຼືວ່າສະໝັກແລ້ວມັນຊ້າ ເນັດບໍ່ແຮງ ປະມານນີ້ ກໍສາມາດສະໝັກໃຫ້ເຂົາເຈົ້າໄດ້ເລີຍເນາະ ໂດຍເມນູໂຕນີ້ເລີຍເນາະ. ບາດນີ້ເມນູໂຕທີສາມ ວິທີທີ່ສະໝັກທີສາມກໍຄື Copy Link ໂຕນີ້ສຳລັບຄົນຢູ່ໄກ ເຮົາສາມາດກົດໃສ່ນີ້ Copy Link ສຳເລັດແລ້ວເນາະ. ຫຼັງຈາກທີ່ Copy Link ສຳເລັດ ເຮົາກໍອອກມາໃນ WhatsApp ເນາະ, ໃນ WhatsApp ຕົວຢ່າງ WhatsApp ເຮົາກໍມາພິມໃສ່ ກົດຄ້າງວາງ ສົ່ງໄປເລີຍ. ອັນນີ້ພຽງເທົ່ານີ້ ໝູ່ເພື່ອນຂອງເຮົາກົດລິ້ງນີ້ກໍສະໝັກເປັນທີມງານຂອງເຮົາເລີຍເນາະ. ແລ້ວວິທີສະໝັກເປັນສະມາຊິກ ເຮົາກົດລິ້ງນີ້ເຂົ້າໄປເລີຍ. ອັນນີ້ຂໍ້ມູນທາງເທິງນີ້ເປັນຂໍ້ມູນຂອງຜູ້ແນະນຳເຮົາ. ໂຕຮູບນີ້ໃຫ້ເຮົາປະກອບຊື່ ສົມມຸດວ່າໃຊ້ຊື່ຂ້າພະເຈົ້າເອງ ເປັນພາສາອັງກິດກໍໄດ້ ເປັນພາສາລາວ ເປັນພາສາລາວເນາະ. ນີ້ສົມຍົດ ນາມສະກຸນ ເທບປະດິດເນາະ. ເມນູຕໍ່ມາ ຫ້ອງຕໍ່ມາໃຫ້ເຮົາມາກົດ ແລ້ວກໍເລືອກເພດຍິງເພດຊາຍ. ຂ້າພະເຈົ້າເປັນເພດຊາຍ ກໍເລືອກເພດຊາຍ. ວັນເດືອນປີເກີດເນາະ ກໍເລືອກຕາມປີທີ່ເຮົາເກີດເນາະ ເລືອກປີ 1900 ສົມມຸດວ່າ 86 ເນາະ ນີ້ ກົດເອົາເລີຍ. ແລ້ວກໍເດືອນທີ 2 ທີ 2 ເດືອນ 3 ເນາະ ນີ້ ກົດແບບນີ້ເລີຍ ແລ້ວກໍໂດນໄປເລີຍ ກໍຖືວ່າໄດ້ແລ້ວ. ບາດນີ້ມາໃສ່ເບີໂທລະສັບ 020 59693965 ແລ້ວມາຕັ້ງລະຫັດຜ່ານ. ລະຫັດຜ່ານນີ້ເຮົາຕັ້ງແນວໃດກໍໄດ້ ໃຫ້ມີພິມໃຫຍ່ ຕົວຢ່າງເນາະ A ໃຫຍ່ A ນ້ອຍ ແລ້ວກໍຕົວເລກເອົາ 1 2 3 4 5 6 ອັນນີ້ຄືໃຫ້ມັນຄົບແປດໂຕ ມີພິມໃຫຍ່ພິມນ້ອຍ ຕົວເລກລວມກັນໃຫ້ຄົບແປດໂຕເນາະ ແລ້ວກໍກົດສະໝັກເລີຍ. ຫຼັງຈາກກົດສະໝັກ ອັນນີ້ເປັນເງື່ອນໄຂຕ່າງໆເນາະ ຂອງບໍລິສັດ ເຮົາສາມາດອ່ານເບິ່ງລາຍລະອຽດແຕ່ລະຂໍ້ໄດ້ເນາະ ແລ້ວກໍເລື່ອນລົງມາໃຫ້ເຮົາມາກົດເຂົ້າບ່ອນສີ່ຫຼ່ຽມນີ້ ຍອມຮັບເງື່ອນໄຂຕ່າງໆ ແລ້ວກໍກົດຕົກລົງ. ກົດຕົກລົງ ເຮົາກໍຈະໄດ້ລະຫັດສະມາຊິກຂອງເຮົາໂຕເທິງນີ້ເນາະ. ອັນນີ້ເປັນລະຫັດສະມາຊິກ ອັນນີ້ເປັນລະຫັດຜ່ານທີ່ເຮົາຕັ້ງ. ອັນນີ້ເປັນຊື່ຂອງເຮົາ ເປັນເພດ ວັນເດືອນປີເກີດ ແລ້ວກໍເບີໂທລະສັບເນາະ. ອັນນີ້ໃຫ້ເຮົາແຄປໜ້າຈໍໄວ້ເລີຍ. ນີ້ແຄປໜ້າຈໍໄວ້ ແລ້ວເອົາລະຫັດສະມາຊິກກັບລະຫັດຜ່ານນີ້ໄປເຂົ້າແອັບຂອງເຮົາທີ່ເຮົາດາວໂຫຼດມາຕິດຕັ້ງໃນເຄື່ອງໂທລະສັບຫັ້ນ ແລ້ວກໍຄລິກເຂົ້າລະບົບ. ພຽງເທົ່ານີ້ເນາະ ກໍຖືວ່າການສະໝັກນີ້ສິ້ນສຸດລົງ. ຂໍຂອບໃຈ, ພົບກັນໃນຄລິບຕໍ່ໄປ.